ເອົາເດີ ໄດ້ປັບປຸງໃຫ້ແລ້ວເດີ ປັບປຸງຈັດລະບົບໃຫ້ຢູ່ແບບນີ້ເດີ ເທື່ອໜ້າເດີ ໃຫ້ຢູ່ແບບນີ້ ຈິງຫຼີດຂອງເຮົາຈຶ່ງຈະກິນອາຫານໄດ້ງ່າຍ ກິນນ້ຳໄດ້ງ່າຍເນາະ. ອັນນີ້ກໍຄືຖາດອາຫານ ໃຫ້ມັນເຂົ້າອອກໄດ້ ແລະ ອັນນີ້ຄືຖາດນ້ຳ ມັນເຂົ້າອອກໄດ້ເນາະ ຖາດນ້ຳໃສ່ຂຸຍພ້າວ. ອັນນີ້ກໍຄືທໍ່ນ້ຳຂອງເຮົາເນາະ ເອົາຖົງຢາງໃສ່ ແລ້ວກໍຢາງມັດປິດເນາະ. ນີ້ເນາະ ວິທີການຂອງເຮົາເນາະ. ຈິງຫຼີດມັນຈະໄຕ່ຂຶ້ນມາຕາມຫຍ້າເນາະ ຂຶ້ນມາກິນນ້ຳ ເພາະວ່າທໍ່ຂອງເຮົາມັນມື່ນ ທໍ່ຂອງມັນເປັນພລາສຕິກ ມັນໃສ ມັນຢາງ ມັນມື່ນເນາະ ມັນຈະຂຶ້ນມາຍາກ. ສະນັ້ນເຮົາກໍເລີຍເອົາຫຍ້າກ່າຍມັນ ແລ້ວມັນຈະມາຫາກິນນ້ຳໄດ້ເນາະ. ຢູ່ໃນຖາດກໍເຊັ່ນດຽວກັນເນາະ ຢູ່ໃນຖາດຂອງເຮົານີ້ມັນຈະມື່ນເນາະ ສະນັ້ນເຮົາເອົາຫຍ້າໃສ່ ບໍ່ແມ່ນວ່າໃສ່ມັນຮົກເດ້ເນາະ ໃສ່ເພື່ອໃຫ້ມັນສາມາດໄຕ່ຂຶ້ນໄຕ່ລົງ ໄຕ່ອອກໄຕ່ເຂົ້າໄດ້ເນາະ ກິນອອກເຂົ້າງ່າຍເນາະ. ອັນນີ້ກໍນ້ຳເດ້ ນ້ຳແລ້ວກໍອາຫານ ອາຫານແລ້ວກໍນ້ຳ ແລ້ວກໍອາຫານເນາະ ແບບນີ້ໃສ່ກັນເນາະ. ຫຍ້າມັນກໍເປັນທາງຂຶ້ນທາງລົງໃຫ້ກັບຈິງຫຼີດຂອງເຮົາເນາະ ຈິງຫຼີດຂອງເຮົາມັນຈະຂຶ້ນມາກິນນ້ຳກິນໃນໄດ້ສະດວກສະບາຍເນາະ. ແບບນີ້ເຮົາປັບໃຫ້ໄວ້ແລ້ວເນາະ. ອັນນີ້ກໍນ້ຳ ອັນນີ້ກໍນ້ຳເດ້ ນ້ຳໃນຖາດນ້ຳໃສ່ຂຸຍພ້າວນີ້ກໍໄດ້ເນາະ. ຂຸຍພ້າວນີ້ສອງສາມມື້ເນາະ ເຮົາກໍມາເບິ່ງວ່າຄັນມັນມີນ້ຳເປື້ອນ ນ້ຳມີກິ່ນ ເຮົາກໍປ່ຽນ. ຄັນນ້ຳຍັງສະອາດຢູ່ ເພາະວ່າຄັນຈິງຫຼີດມັນບໍ່ເອົາອັນຫົວອາຫານນະ ຕິດກັບຕີນມາໃສ່ອາຫານຫຼາຍ ມັນກໍບໍ່ມີກິ່ນ ກໍຖືວ່າຍັງໃຊ້ໄດ້ເນາະ. ກໍຖືວ່າສອງສາມມື້ເຮົາກໍປ່ຽນນ້ຳເທື່ອໜຶ່ງ ນີ້ ແບບນີ້ເນາະ ແບບນີ້ເດີ ແບບນີ້ເດີເນາະ. ສາມາດປັບໄວ້ເບິດເລີຍ ເຮັດຈັ່ງຊີ້ໄວ້ໃຫ້ເບິດເລີຍເດີ ທຸກຄອກເລີຍ ມີສີ່ຄອກເນາະ ທີ່ເຮັດໄວ້ ເຮັດໄວ້ເບິດສີ່ຄອກເລີຍເນາະ. ອັນນີ້ກໍເປັນທາງຂຶ້ນທາງລົງຂອງມັນເດ້ ຫຍ້າຂອງເຮົາຈະກ່າຍໄວ້ໃຫ້ແບບນີ້ເນາະ ເພື່ອໃຫ້ຈິງຫຼີດຂອງເຮົານີ້ຂຶ້ນມາກິນນ້ຳໄດ້ເດ້. ມັນກໍໄຕ່ຂຶ້ນມາຕາມຫຍ້າແຫຼະ ຈິງຫຼີດເນາະ ໄຕ່ຂຶ້ນມາຕາມຫຍ້າແລ້ວມາກິນນ້ຳ. ອັນນີ້ກໍນ້ຳ ອັນນີ້ກໍອາຫານ ອາຫານແລ້ວກໍນ້ຳເນາະ. ອັນນີ້ຈັດໄວ້ໃຫ້ແລ້ວເດີ ມີແຕ່ຈັດແບບນີ້ ເທື່ອໜ້າກໍເຕີມນ້ຳກໍບໍ່ຍາກເນາະ. ເຕີມນ້ຳກໍແກະຖົງຢາງນີ້ອອກເນາະ ເຕີມນ້ຳກໍແກະຖົງຢາງ ແລ້ວກໍຖົງຢາງອອກ ແລ້ວກໍຕີສູບໃສ່ ສູບໃສ່ແລ້ວກໍບົວຕັກນ້ຳມາໃສ່ເນາະ ຫາຍນ້ຳລົງຕາມນີ້ເລີຍເນາະ. ກະວ່າພໍດີກໍພໍເລີຍເນາະ ບໍ່ຍາກເນາະ ເຕີມນ້ຳກໍໄດ້ ເຕີມໃຫ້ເລີຍເດີ. ອັນນີ້ກໍຄອກທີໜຶ່ງເນາະ.